ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ເປີດພາບມາກໍຢູ່ທີ່ບ້ານໃໝ່ພີ່ນ້ອງເອີຍ. ມື້ນີ້ນີ້ຝົນຟ້າອາກາດຄ່ອນຂ້າງວ່າມືດຄຶ້ມພີ່ນ້ອງ ຝົນມັນຊິຕົກພີ່ນ້ອງເອີຍ. ພໍດີມາເປີດພາບມາຢູ່ນີ້ພີ່ນ້ອງ ມາກັບເມຍພຸ້ນ. ປາດ ເຮັດຫຍັງຢູ່ເດ້ເນາະ ຈູ້ ສະບາຍດີເດີ. ສະບາຍດີເດີ. ຄຸນມາທຳອະໄລທີ່ນີ້? ມາເບິ່ງ ເນາະ. ເອົາ ພີ່ນ້ອງເອີຍ ທາງ FC ກໍຫຼາຍໆຄົນ ເພິ່ນຄອມເມັນມາວ່າ ໃຫ້ບ່າວຕູນນ້ອງບ້ອງ ຍາມວ່າງກະມາປັບດິນກະຈັ່ງຊີ້ ມາປັບດິນໃຫ້ມັນພຽງ ມາເຄຍມາຫຍັງ ຄືຊ່ວງນີ້ພີ່ນ້ອງເນາະ. ຊິບອກກ່ອນແບບນີ້ເດີພີ່ນ້ອງເດີ ຢ້ານວ່າພໍ່ແມ່ພີ່ນ້ອງຍັງມີໃຜຍັງບໍ່ເຂົ້າໃຈກ່ຽວກັບອັນນີ້ພີ່ນ້ອງ. ໂຕນີ້ແມ່ນເຮົາ ສຳລັບບ່າວຕູນນ້ອງບ້ອງ ຫຼືວ່າຢູ່ເຮືອນບ່າວຕູນຍັງບໍ່ສາມາດມາເຮັດໄດ້. ເພາະວ່າຫຍັງ? ເພາະວ່າຊ່ວງນີ້ເຮົາຍັງດຳເນີນເລື່ອງງານດອງພີ່ນ້ອງເນາະ. ເພາະສະນັ້ນ ຜູ້ເຖົ້າຜູ້ແກ່ເພິ່ນກໍມາເວົ້າວ່າ ຄັນຊິເຮັດ ຄັນຊິຈັບວຽກໜຶ່ງ ບໍ່ໃຫ້ຈັບວຽກສອງ ວ່າຊັ້ນຊະ. ກໍຄືຄວາມໝາຍ ຄັນຊິດຳເນີນເລື່ອງງານດອງ ກໍໂຈະໄວ້ກ່ອນເລື່ອງເຮືອນ ຫຼັງຈາກແລ້ວງານດອງຈຶ່ງມາດຳເນີນເລື່ອງເຮືອນ. ອັນນີ້ບ່າວຕູນກໍຄິດຢູ່ວ່າ ອັນນີ້ກໍຢາກປັບ ແຕ່ວ່າຕາມແຜນບ່າວຕູນນີ້ ບ່າວຕູນຍັງບໍ່ທັນຢາກປັບ. ເພາະວ່າຫຍັງ? ກໍຊິອັນນັ້ນ ກໍຊິກໍ່ກ່ອນພີ່ນ້ອງ ຊິກໍ່ກ່ອນ ແລ້ວກໍຊິຫາພີ່ນ້ອງຫຼາຍໆຄົນມາປັບມາຫຍັງ ເພາະວ່າບາງຈຸດມັນຍັງບໍ່ແໜ້ນພີ່ນ້ອງ ກໍຈັ່ງຊີ້ ບາງຈຸດຍັງບໍ່ແໜ້ນ. ນີ້ເຫັນບໍ່? ເວລາຖືກໄມ້ຄືຕອນນັ້ນນີ້ ຢູ່ນີ້ນີ້ມັນເຂົ້າງ່າຍພີ່ນ້ອງເອີຍ. ຕອນນີ້ລະສາເຫດຄື ບ່າວຕູນນ້ອງບ້ອງຍັງບໍ່ສາມາດມາປັບໄດ້ພີ່ນ້ອງເນາະ. ແຕ່ຖາມວ່າຖ້າໃຫ້ຜູ້ອື່ນມາປັບໄດ້ບໍ່? ໄດ້ ຄັນໃຫ້ຜູ້ອື່ນມາປັບ ແຕ່ວ່າກະບໍ່ເປັນຫຍັງພີ່ນ້ອງ ດຽວເຮົາທັນແລ້ວກະຊິມາປັບ ແລ້ວກະຖ້າມີຜູ້ໃດມາຊ່ອຍກະດີພີ່ນ້ອງ. ເທື່ອບ່າວຕູນກະຊິຫານ້ອງນຸ່ງນັ້ນແຫຼະມາປັບ ທີ່ຍາມພໍ່ແມ່ພີ່ນ້ອງເຫັນນັ້ນແຫຼະ ນ້ອງນຸ່ງທີມງານນັກກິລາພີ່ນ້ອງ. ຊິຫາທີມງານນ້ອງໆມາປັບໃຫ້. ແຕ່ຕາມແຜນບ່າວຕູນ ບ່າວຕູນຢາກກໍ່ກ່ອນ ແລ້ວຈຶ່ງມາປັບອັນນີ້ ແລ້ວກໍເທເລີຍ ຫຼືວ່າປັບກ່ອນບໍ່ ແລ້ວຄົນຢຽບມັນແໜ້ນກໍຈັ່ງຊີ້ເດ້ ແໜ້ນເດ້ ຄົນຢຽບແລ້ວນີ້ແໜ້ນເລີຍ ນີ້ ກໍປັບກ່ອນ. ຢຽບຕອນນັ້ນນີ້ມັນບໍ່ແໜ້ນ ນີ້ແໜ້ນແລ້ວພີ່ນ້ອງເອີຍ ນີ້ ເພາະວ່າຍາງມັນແຕກນີ້ ມັນແຕກ ມັນຢູ່ລຸ່ມ ມັນດິນມັນຮຸບເຂົ້າ ຮຸບເຂົ້າ ຮຸບເຂົ້ານີ້ແຫຼະ ມັນແຕກ. ມື້ຄືນນີ້ ເປັນຫຍັງບ່າວຕູນຈຶ່ງມາເປີດຄລິບຢູ່ນີ້ພີ່ນ້ອງເນາະ? ເພາະວ່າມື້ຄືນນີ້ນີ້ພາຍຸເຂົ້າ ມື້ຄືນນີ້ພາຍຸເຂົ້າພີ່ນ້ອງ ແລ້ວກະຫຼາຍຫຼັງເຮືອນ ຫຼາຍຫຼັງຄາເຮືອນຢູ່ບ້ານນີ້ພີ່ນ້ອງ ເຂົາເຈົ້າຈົ່ມວ່າຖືກພາຍຸພັດຫຼັງຄາ. ໂອ້ ບ່າວຕູນຕື່ນຂຶ້ນມາແລ້ວກະໄດ້ຍິນເອື້ອຍໄພເວົ້າວ່າຂອງນ້ອງເຂີຍເພິ່ນລົມພັດມື້ຄືນນີ້ ເພາະວ່າພາຍຸເຂົ້າມື້ຄືນນີ້ ແລ້ວກະພາຍຸພັດຫຼັງຄາ ຫຼັງຄາໄປໝົດ ເສັດບາດນີ້. ແນວນີ້ບ່າວຕູນຕ້ອງລົງໄປເບິ່ງແລ້ວເອີຍ. ນີ້ແຫຼະ ບ່າວຕູນກໍເລີຍລົງມາເບິ່ງ ຢ້ານວ່າພີ່ນ້ອງ ຢ້ານວ່າ ຢ້ານວ່າມັນພັດ ແຕ່ວ່າກໍບໍ່ໄດ້ເປັນຫຍັງພີ່ນ້ອງ ບໍ່ໄດ້ເປັນຫຍັງ ແຕ່ວ່າທົດສອບແລ້ວ ຫຼືວ່າຕອນຍັງໃໝ່ບໍ່ ບໍ່ໄດ້ເປັນຫຍັງແດ່. ແລ້ວກະມີຄອມເມັນ ຄອມເມັນໜຶ່ງມາເມັ້ນວ່າ ປະມານວ່າບໍ່ໃຫ້ຈ້າງຊ່າງ ເພາະວ່າເພິ່ນເຫັນນຳຄລິບຂອງເບົາ ນຳຊ່ອງເບົາຕຽງ ຄລິບເບົາເມກກັບເບົາເຈັບຖ່າຍພີ່ນ້ອງ ກ່ຽວກັບຊ່າງຫັ້ນລະ ແບບຊ່າງຕອນເວົ້າລະລາຄາໜຶ່ງ ບັດແລ້ວລະລາຄາໜຶ່ງວ່າຊັ້ນ ວ່າບໍ່ໃຫ້ຈ້າງຊ່າງແບບນີ້ເດີ. ຈັ່ງໃດກະຂອບອົກຂອບໃຈທີ່ມາເຕືອນສະຕິ ມາແນະນຳສິ່ງດີໆ. ໄປ ຫານັ່ງເວົ້າກ່ອນ ຈັກເລັກຈັກຄາວກ່ອນ ຫາໝ່ອງຕັ້ງກ້ອງກ່ອນ. ໂອເຄພີ່ນ້ອງ ຕັ້ງກ່ອນ ຕັ້ງກ້ອງເວົ້າລົມກັນຢູ່ນີ້ກ່ອນພີ່ນ້ອງເອີຍ. ປາດ ທາງນັ້ນຝົນຊິມາແລ້ວ. ລົມພາຍຸຊ່ວງນີ້ ຊິຈັດງານແຕ່ງໄດ້ແນວໃດເດ້. ນັ້ນແຫຼະ ລົມພາຍຸຊ່ວງນີ້ ພາຍຸເຂົ້າ ພວກພາຍຸພວກກຳລັງຊິເຂົ້າ ກໍຍັງຊິເວົ້າຢູ່ວ່າໃຫ້ເບິ່ງຝົນຟ້າອາກາດກ່ອນ. ເອົາ ພີ່ນ້ອງເອີຍ ກໍສຳລັບຄລິບນີ້ກໍຊິມາເວົ້າປະມານເລື່ອງສອງເລື່ອງນະ ເລື່ອງໜຶ່ງຄື ມື້ວານ ເອີຍ ຄືນນັ້ນ ແມ່ນ ທາງພໍ່ ແລະ ອ້າຍໄດ້ປະຊຸມ ເອີ້ນວ່າຜູ້ໃຫຍ່ ຜູ້ໃຫຍ່ເຊື້ອຊາດໃນຕະກູນ ຜູ້ໃຫຍ່ໃນຕະກູນຫັ້ນນະ ນ້ອງບອງເຂົ້າໃຈບໍ່? ໂດຍ. ຜູ້ໃຫຍ່ໃນຕະກູນຫັ້ນນະ ໃນຕະກູນເຮົາ ອ້າຍເອື້ອຍນ້ອງໃນຕະກູນ ແຕ່ວ່າມື້ແລງນີ້ຈະປະຊຸມ ພີ່ນ້ອງ ພີ່ນ້ອງເອີຍ ພີ່ນ້ອງ ຍາດຕິພີ່ນ້ອງ ປະຊຸມ ກໍເອີ້ນວ່າ ເອີ້ນມາລວມ ເອີ້ນມາປະຊຸມຢູ່ເຮືອນເບົາຕູນ ຫຼືວ່າຢູ່ບ້ານ ມາຟັງວຽກກ່ຽວກັບງານດອງນີ້ແຫຼະ ງານດອງເບົາຕູນກັບນ້ອງບອງ ມາຟັງແບບວ່າ ແລ້ວກະຊິແຈ້ງ ແລ້ວກະຫຼັງຈາກນັ້ນ ແລ້ວຈຶ່ງບອກປ້ານາຍເລີຍ ມື້ແລງນີ້ຈະມີນຳປ້ານາຍນຳ ແລ້ວກໍໄດ້ແຈ້ງປ້ານາຍເລີຍ ໃຫ້ປ້ານາຍໄປແຈ້ງທາງນັ້ນ ໄປກຳນົດມື້ເລີຍວ່າມື້ໃດມື້ໃດ ແລ້ວຖ້າມື້ໃດເບົາຕູນກໍໄດ້ຊິແຈ້ງອີກຄັ້ງໜຶ່ງ ພີ່ນ້ອງເນາະ ເລື່ອງອັນນ່າ ມື້ດອງຫັ້ນ ແຕ່ວ່າສິ່ງທີ່ໜ້າເປັນຫ່ວງຊ່ວງນີ້ກໍຄືຝົນຕົກນັ້ນແຫຼະ ພີ່ນ້ອງເອີຍ ແຕ່ແນວໃດກໍຕາມແຕ່ ແນວໃດກໍຢ່າ ກໍໃຫ້ມັນແລ້ວຊະເນາະ ໃຫ້ມັນແລ້ວ ແຕ່ວ່າສຳລັບງານນີ້ກໍຊິຈັດງານນ້ອຍໆນີ້ແຫຼະ ພີ່ນ້ອງເອີຍ ສ່ຳພໍແຕ່ແລ້ວຮີດແລ້ວຄອງ ຈະບໍ່ໄດ້ຫວືຫວາອະລັງການແບບຄືຄົນອື່ນ ງານນ້ອຍ ບໍ່ໄດ້ມີອີ່ຫຍັງພີ່ນ້ອງເນາະ ແຕ່ວ່າມື້ນີ້ ໂອ້ ຝົນ ໂອ້ ລົມພັດ ລົມມາອີກແລ້ວ ລົມມາແຕ່ພຸ້ນ ສະແດງວ່າມາແຕ່ຫວຽດ ຄັນລົມມາແຕ່ເທິງ ມາແຕ່ໃສ? ມາແຕ່ຫວຽດ ຄັນມາແຕ່ພຸ້ນ ມາແຕ່ໄທ ຄັນມາແຕ່ນີ້ ມາແຕ່ຫວຽດ ກໍຈັ່ງຊີ້ ລົມມາແຕ່ຫວຽດລະນີ້ ເອົ້າ ລົມມາແຕ່ຫວຽດລະນີ້ ຄັນບໍ່ແມ່ນມາແຕ່ຫວຽດ ກະມາແຕ່ໄທ ເພາະວ່າຫຍັງ? ລົມມັນໄປສູງເດ້ ປ๊ູດ ມັນໄປຕຳພູໜ່ວຍນັ້ນ ແລ້ວກໍກັບມາແຕ່ຫັ້ນ ມັນຖືກເຮົາ ແນວນັ້ນ ແລ້ວກໍມື້ນີ້ ມື້ນີ້ນີ້ແມ່ນອ້າຍຂອງປະຕູນ ແລ້ວກໍເອື້ອຍໄພໄປຊື້ ຄືເອີ້ນວ່າໄປຊື້ຂອງກິນຂອງຢາກພີ່ນ້ອງ ເພື່ອໄດ້ປະຊຸມ ເພື່ອໄດ້ອັນນ່າ ຄືເອີ້ນວ່າໄດ້ກິນເຂົ້າກິນນ້ຳ ເອີ້ນພີ່ນ້ອງມາລວມມາເຕົ້າໂຮມກັນ ແລ້ວກໍໄດ້ກິນເຂົ້າກິນນ້ຳ ກິນເຂົ້າສາມັກຄີ ພີ່ນ້ອງເນາະ. ນ້ອງຮູ້ສຶກຈັ່ງໃດທີ່ຈະໄດ້ແຕ່ງແລ້ວ? ຍັງບໍ່ໄດ້ຮູ້ສຶກ. ຢ່າລືມບອກລູກເດີວ່າ ຊິໄດ້ແຕ່ງແລ້ວເດີ. ແລ້ວກໍອີກເລື່ອງໜຶ່ງພີ່ນ້ອງ ບ່າວຕູນຢາກມາເວົ້າເລື່ອງໄລຟ໌ສົດພີ່ນ້ອງເອີຍ ເລື່ອງໄລຟ໌ສົດ ບ່າວຕູນກັບນ້ອງບອງຂໍເລື່ອນ ຂໍໂຈະໄປກ່ອນພີ່ນ້ອງ. ຄືແບບວ່າ ບ່າວຕູນຮູ້ສຶກວ່າຢູ່ເຮືອນບໍ່ຄ່ອຍສະດວກປານໃດພີ່ນ້ອງ ເພາະວ່າອັນເນື່ອງຈາກວ່າເຮືອນຂອງບ່າວຕູນນີ້ມີຫຼານໆ ຫຼານໆຢາກຫຼາຍແດ່ນະ ແຊວ ມັນແຊວ ມັນແຊວ ມີຫຼານໆຫັ້ນນະ. ແນ່ນອນແຫຼະ ເວລາເຮົາໄລຟ໌ສົດ ຄືເຮົາຢາກໄດ້ເປັນການສ່ວນໂຕ ເຮົາຢາກໄດ້ເປັນການສ່ວນໂຕ ແບບເວລາຄຸຍ ແບບຕັ້ງສະມາທິອ່ານຄອມເມັນບໍ ເບິ່ງ FC ຄອມເມັນແນວນີ້ອັນນັ້ນ ແຕ່ວ່າກະມັນຢາກແຊວແດ່ຈັກໜ້ອຍ ເພາະວ່າຫຼານໆບ່າວຕູນຄ່ອນຂ້າງວ່າຢາກຫຼາຍແດ່ຈັກໜ້ອຍ ແຕ່ກະປະຕິເສດບໍ່ໄດ້ວ່າ ປະຕິເສດບໍ່ໄດ້ວ່າຄັນ FC ຊິວ່າເຮົາບໍ່ສະເໝີຕົ້ນສະເໝີປາຍ ຕອນນັ້ນວ່າຈັ່ງຊີ້ ແລະຕອນນີ້ວ່າຈັ່ງຊັ້ນຫັ້ນນະ ກະບ່າວຕູນນ້ອງບອງກະຂໍຮັບຜິດຢູ່ບ່ອນນີ້ ແລ້ວກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆ ແຕ່ວ່າກໍບໍ່ໄດ້ປ່ອຍປະລະເລີຍ ຊິບໍ່ແມ່ນວ່າຊິບໍ່ໄລຟ໌ເລີຍ ກໍຍັງມີຊິມາໄລຟ໌ອີກ ຍັງຊິມາໄລຟ໌ ແຕ່ວ່າກໍເບິ່ງວ່າມັນສະດວກຕອນໃດຊິມາໄລຟ໌ ຊິບອກແຈ້ງ ຊິໄລຟ໌ແຈ້ງພີ່ແຈ້ງນ້ອງວ່າມີເລື່ອງຫຍັງແດ່ ຊິໄລຟ໌ ແຈ້ງວ່າໄລຟ໌ນີ້ ເຮົາຊິໄລຟ໌ກ່ຽວກັບຫຍັງພີ່ນ້ອງ. ໂອ້ ຝົນມາແລ້ວ ເຂົ້າໃນບໍ່? ຝົນ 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 ນີ້ຝົນຝອຍພີ່ນ້ອງເອີຍ ຝົນແບບນີ້ນີ້ບໍ່ເຊົາແນ່ນອນ. ມາ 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 ເຂົ້າໃນ ຝົນ ຝົນ ນີ້ ເບິ່ງທາງພຸ້ນພີ່ນ້ອງເອີຍ ມືດເລີຍ. ນີ້ ປົກກະຕິເຫັນໜ່ວຍພູໄດ້ທາງຫຼັງບ້ານນີ້ ແຕ່ນີ້ມືດເລີຍ. ນີ້ ຄັນຊູມຄັກໆນີ້ຈະເຫັນຢູ່ເມັດຝົນນ້ອຍໆ ຫັ້ນ ເຫັນຢູ່ເມັດຝົນນ້ອຍໆ ພີ່ນ້ອງເອີຍ. ນີ້ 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 ມາກາຍເຮືອນເນີ້ຍ ກາຍເຮືອນນີ້ຍາມໃດນີ້ ຄືແບບແນມທຸກຄັ້ງນະພີ່ນ້ອງເອີຍ. ບ່າວຕູນນ້ອງບອງກໍໄດ້ຂີ່ລົດມາທາງນີ້ແລ້ວກໍແນມເບິ່ງ ເຈົ້າ ແຕ່ວ່າບ່າວຕູນກໍໄດ້ຖາມຢູ່ວ່າ ຖາມອ້າຍເຂີຍວ່າ ເປັນຈັ່ງໃດ ທັນລະບໍ່ ແລ້ວວຽກແລ້ວງານລະບໍ່ ໃຫ້ມາໃສ່ເພດານ ເພດານນອກພີ່ນ້ອງເອີຍ. ແຕ່ວ່າອ້າຍເຂີຍເພິ່ນກໍວ່າ ເພິ່ນກໍຕັດຄວາມເລີຍວ່າ ມັນຊິໄດ້ບໍ່ ເພາະວ່າເຮົາກຳລັງຊິຈັບວຽກຈັບງານຈັ່ງຊີ້ ຊິດຳເນີນເລື່ອງງານດອງຈັ່ງຊີ້ ເພິ່ນວ່າມັນບໍ່ໄດ້ເດ້. ໂອ້ ແມ່ນລະເນາະ. ໂອ້ ວິວັດທະນາການ ງາມໄວອີ່ຫຼີ. ງາມລະເດີ. ມື້ນັ້ນ ມື້ທີ່ເຮົາໄປເບິ່ງມື້ນັ້ນກະຍັງບໍ່ທັນຮອດອາທິດໜຶ່ງເດ້ນີ້. ອ້າຍວ່າແລ້ວມັນງາມ. ອ້າຍເຫັນສວນນ້ອງເດີມແຕ່ກີ້ ເພິ່ນປູກ ຍອມຮັບເລີຍ ອ້າຍເຍີ້ຍເດ້ ອ້າຍເຍີ້ຍນ້ອງເດີມວ່າ ນ້ອງເດີມ ເປັນຫຍັງຄືປູກແບບນີ້ ບໍ່ງາມເດ້ນ້ອງເດີມເນາະ. ເພິ່ນກໍວ່າມັນບໍ່ຮູ້ຊິປູກແນວໃດ ບັດແລ້ວເອົາໄປເອົາມາ ບັດໄປປະມານທິດຫຼືສອງທິດ ໄປຫານ້ອງເພິ່ນ ອ້າວ ຖ້າໃສ່ຝຸ່ນແຮງງາມ ແບບໃສ່ ບໍ່ແມ່ນວ່າເປັນປຸ໋ຍ ໃສ່ຂີ້ໄກ່. ແມ່ນ ຂີ້ໄກ່ ຂີ້ເປັດ ງາມ. ມີຢູ່ຂີ້ໄກ່ຢູ່ເຮືອນ. ເຈົ້າ ນີ້ ຄັນຍັງມີອີກຖົງຊິປູກອີກ ຊິປະໄວ້ບ່ອນທາງຫຼັງຫັ້ນ. ໂອ້ຍ ຍັງມີ ນີ້ຈັກໜ້ອຍ ເຜື່ອໄວ້ມື້ເຮືອນສຳເລັດ ເຮົາໄດ້ເກັບກິນ. ໂອ້ ມັນຊິຍາກຫຍັງນີ້ ຈັກໜ້ອຍນີ້ກະບັດກໍ່ນີ້ເດ້ ລ້ວກໍຕ້ອງໃສ່ປູນເດ້ ນີ້ກໍໄດ້ຊື້ອັນນີ້ ມັດກໍ. ທີ່ຈິງກໍຢາກປູກອັນນັ້ນນຳ ໝາກເຜັດ ໝາກເຜັດ ແລ້ວກະໝາກເຂືອ ປູກໃສ່ຖົງໄດ້. ໝົດແລ້ວກ່ອນ ພຸ້ນແຫຼະ ປູກທາງຫຼັງພຸ້ນ ປູກທາງຫຼັງພຸ້ນໄດ້ຢູ່. ກົກກາເຟນີ້ງາມເດ້ເນາະ. ຫອມບົ່ວນີ້ແມ່ນແມ່ມາປູກເນາະ. ແມ່ຍ່າມາປູກ ຂ້ອຍຖາມແດ່. ແມ່ມາປູກ. ໂອເຄ ພີ່ນ້ອງເນາະ ກະມັນຊິຍືດຊິຍາວ ເວົ້າໄປເວົ້າມາມັນຊິຍືດຊິຍາວ ແລ້ວກະພໍດີເນື່ອງໃນວ່າເຮົາຊິໂຈະກ່ອນເລື່ອງເຮືອນ ເພາະວ່າຊິດຳເນີນເລື່ອງອັນນ່າ ງານດອງກ່ອນ. ພໍດີມື້ນີ້ບ່າວຕູນນ້ອງບອງວ່າຊິມາ ນີ້ແຫຼະພີ່ນ້ອງ ຊິມາຈ່າຍຄ່າໄຟ ນີ້ ເພາະວ່າເອົານຳອ້າຍເຮືອນຫຼັງນີ້ພີ່ນ້ອງ. ແຕ່ວ່າຕອນເອົາກໍບໍ່ໄດ້ເວົ້າກັນຫຍັງດອກ ແຕ່ວ່າກໍສູ່ຄົນສູ່ໃຫຍ່ ແລ້ວກໍຮູ້ເອງຫັ້ນນະ ເພາະວ່າເພິ່ນໃຊ້ ເພິ່ນກໍເສຍແລ້ວເດ້ ເພິ່ນຈ່າຍ ເພິ່ນກໍຈ່າຍຄ່າໄຟ ເພາະວ່າເຮົາກໍໄດ້ໃຊ້ໄຟເພິ່ນໃນຊ່ວງເວລາການເຮັດວຽກຢູ່ນີ້ ໂປ້ມນ້ຳບໍ່ຈັ່ງຊີ້ ໃສ່ນ້ຳ ຕອນເຮົາຍັງບໍ່ທັນໄດ້ເຈາະນ້ຳ ກະໃຊ້ນ້ຳເພິ່ນມາໃສ່ຢູ່ນີ້ ທີມງານອ້າຍແດງເພິ່ນມາໃສ່ ແລ້ວກະນີ້ ບັດມາເຮັດອັນນີ້ກະໃສ່ໄຟເພິ່ນ ມາຕັດຫຼັງຄອກຫຼັງຄາ ໂອ້ຍ ມາຈອດເຫຼັກ ມາ ຝົນຕົກ. ພໍດີບ່າວຕູນນ້ອງບອງກະຕັດສິນໃຈມື້ນີ້ແຫຼະ ຊິຈ່າຍໃຫ້ເພິ່ນ ຖືວ່າໃຊ້ເວລາໃນການໃຊ້ໄຟເພິ່ນກະຫຼາຍເດືອນເຕີບ ແຕ່ວ່າບໍ່ໄດ້ໃຊ້ທຸກເດືອນດອກ. ຊິຖາມນ້ອງບອງກ່ອນວ່າສົມຄວນເທົ່າໃດ. ອັນນີ້ມັນເພິ່ນກໍບໍ່ໄດ້ຕັ້ງລາຄາດອກ ຄືເຮົາຊິໃຫ້ຫຼືບໍ່ໃຫ້ເພິ່ນກໍບໍ່ວ່າ ກໍເພິ່ນຊິເບິ່ງເຮົາ ເຮົາເປັນຄົນແບບໃດ ແນວນັ້ນແຫຼະ ເພິ່ນຊິເບິ່ງ. ຊິຖາມນ້ອງແດ່ ນ້ອງຄິດວ່າເຮົາສົມຄວນໃຫ້ອ້າຍເພິ່ນເທົ່າໃດ? ບໍ່ຮູ້ເດ້. ຕາມນ້ອງຄິດນະ ແຕ່ອ້າຍມີແລ້ວໃນໃຈ. ແຕ່ວ່າຊິຖາມນ້ອງນີ້ ນ້ອງບໍ່ຮູ້ ແຕ່ວ່າຖ້າວ່າເຮົາມີເງິນ ເຮົາກໍຢາກໃຫ້ຫຼາຍ. ກໍນັ້ນແຫຼະ ກໍເທົ່າໃດ? ຕາມນ້ອງຄິດນັ້ນເທົ່າໃດ? ແລ້ວອ້າຍຊິໃຫ້ເທົ່າໃດ? ເອົາ ນ້ອງເວົ້າກ່ອນ. ບໍ່. ເອົ້າ ອ້າຍມີໃນໃຈແລ້ວ ກໍຊິຖາມນ້ອງວ່າເທົ່າໃດ? ກະອ້າຍໃຫ້ສ່ຳໃດກະນ້ອງກໍພໍໃຈສ່ຳນັ້ນຫັ້ນແຫຼະ ເພາະວ່ານີ້ກໍມັນເປັນພີ່ນ້ອງຂອງອ້າຍເດ້. ອ້າຍຊິໃຫ້ ຊ່ວງມາຊ່ວງນີ້ຄ່າໄຟມັນກໍແພງນະ. ອ້າຍຊິໃຫ້ 200,000. 200,000. ແມ່ນ. ຫຼາຍບໍ່? ນ້ອຍ. ຮະ? ນ້ອຍ. ນ້ອຍ. ອ້າຍຊິໃຫ້ 200,000 ແຕ່ຄັນນ້ອງວ່ານ້ອຍກະຕື່ມອີກ 100,000 ກະຊິໃຫ້ 300,000 ເພາະວ່າກະຍັງຊິໄດ້ໃຊ້ອີກດົນນະ ເພາະວ່າເຮົາບໍ່ມີໄຟຂອງຕົວເອງເດ້. ແມ່ນ. ກະຖືວ່າລອບນີ້ກະຊິໃຫ້ກ່ອນເທົ່ານັ້ນ ບັດເຮັດລອບໜ້າເຮົາກະຈຶ່ງວ່າກັນໃໝ່. ແຕ່ບໍ່ຮູ້ວ່າອ້າຍເພິ່ນຍັງຢູ່ເຮືອນບໍ່? ບ່າວຝົນ ພີ່ນ້ອງເອີຍ ໂອ້ຍ ບໍ່ຮູ້ວ່າເພິ່ນໄປໃສ. ຝົນ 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 ໂຈ້ ໂຈ້ ຫຼົບຝົນກ່ອນ ຝົນຕົກແຮງພາລົງ. ບໍ່ ເຫັນໄປພຸ້ນກະຫຼົບຝົນກ່ອນຊິ ຈະໄປໃສ? ໄປເອົາອັນລົດ ຮະ? ໃນ ໂອ້ ຫຼານບໍ່? ເອີ ຫຼານເປັນຫຍັງ? ຫຼານນອນບໍ່? ບໍ່ສະບາຍ? ເອີ ເຈັບທ້ອງ ແຕ່ວ່າເຈັບດີນະ. ດີແລ້ວບໍ່? ບໍ່ປານໃດ. ມາແຕ່ໃສນະ? ແຕ່ບ້ານ. ຊິໄປໂຮງໝໍ? ບໍ່ ຊິໄປ ບໍ່ ນີ້ຊິໄປລົດ ຫຼືຊິໄປແຕ່ທ່າແຕງ. ໄປເຮັດຫຍັງທ່າແຕງ? ໄປໂຮງໝໍ? ບາງເທື່ອ. ເອົ້າ ຂອງວ່າບໍ່ສະບາຍເດ້. ອອກມາແຕ່ໂຮງໝໍ. ອອກມາແຕ່ໂຮງໝໍແລ້ວບໍ່ນີ້? ເຫັນເມືອເຊມື້ນັ້ນ. ແມ່ນ ບໍ່ຕີບໍ່ໄດ້. ບໍ່ ເຫັນລົງສະຕໍຣີຫວາ ເຫັນລົງສະຕໍຣີວ່າ ໄປໄທຊິ ໄປຊື້ອີ່ຫຍັງລະຢູ່ໄທ? ໄປສົ່ງຫັ້ນແຫຼະທີມງານ. ຄິດວ່າ ພໍດີບັງເອີນເຫັນ ພໍດີບັງເອີນເຫັນບ່າວຝົນເພິ່ນກຳລັງໄປສວນເນາະ ພໍດີວ່າບ່າວຕູນມີແຜນວ່າຢາກຊື້ອັນນ່າ ເພດານນອກ ເພາະວ່າບ່າວຝົນນີ້ ຊິບອກກ່ອນແບບນີ້ພີ່ນ້ອງເນາະ ບ່າວຝົນເພິ່ນເຄີຍມີທີມງານແຕ່ກີ້ນະ ທີມງານເຮັດເພດານແມ່ນບໍ່? ທີມງານເຮັດເພດານຫັ້ນນະ ກໍເລີຍຢາກຖາມບ່າວຝົນວ່າ ຢາກຂໍຄຳແນະນຳຈາກບ່າວຝົນ ສົມມຸດເຮົາຕີເພດານນອກນີ້ ມີບໍ່ເພດານເປັນຢາງ? ຢາງ. ແມ່ນ. ຢາງ ເປັນຢາງຫັ້ນນະ ແບບຄືແບບນີ້ ນີ້ຄືຊ່ອງລົມຕົວນີ້ ຄືປະຕູຫ້ອງນ້ຳຫັ້ນນະ. ມັນຖືກນ້ຳແລ້ວມັນບໍ່ເປື່ອຍຊີ້. ບໍ່ເປື່ອຍ ຕົວນັ້ນຕົວບໍ່ເປື່ອຍ. ຕົວໃດ? ໂຕຕີທາງນອກເປື່ອຍ. ໂຕຕີທາງນອກຫັ້ນ. ໂຕຕີ. ເອົາ ໃຫ້ນ້ອງຊາຍອຸ້ມກ່ອນຕິ ຈຶ່ງບໍ່ເມື່ອຍ. ເອົາ ຊິງອຸ້ມກ່ອນ. ຫຼານລູກອັນເອື້ອຍ ລູກເອື້ອຍບ່າວຝົນ. ໂອ້ ໜ້າຄືບ່າວຝົນເນາະ. ລູກເອື້ອຍ ເອົາ ລູກເອື້ອຍເດ້. ຄືບໍ່ເຫັນລົງຄລິບເດນີ້? ສອງມື້ບໍ່ລົງ. ແລ້ວກໍເມື່ອວານຢູ່ໂຮງໝໍເລີຍ. ເອົາ ຢູ່ໂຮງໝໍບໍ່? ນັ້ນແຫຼະ ຄືບ່າວຕູນຖາມຫັ້ນແຫຼະ ພໍດີດົນແລ້ວວ່າຊິຖາມ ແຕ່ວ່າຍັງບໍ່ໄດ້ພໍ້ນະ. ບໍ່ເປື່ອຍ. ບໍ່ມີໂອກາດໄດ້ພໍ້. ໂຕທາງນອກເດ້ ບໍ່ແມ່ນໂຕມີປ່ອງມີຮູເດ້. ບໍ່ເອົາມີຮູກໍໄດ້. ທ່າແຕງມີຂາຍບໍ່? ສະມາດບອດໜ້າຈະມີ ທີ່ມັນມີຫຼາຍລຸ້ນ. ຄິດວ່າຄັນຊື້ນີ້ ເພາະວ່າເວົ້າເລື່ອງງົບຫັ້ນນະ ຄັນສະເພາະແຕ່ນອກຫັ້ນນະ ນີ້ໆໆ ອ້ອມເລີຍ. ບ່າວຝົນເຄີຍຊື້ນີ້ປະມານເທົ່າໃດ? ຊື້ບໍ່ ມັນກໍໄລ່ເປັນແຜ່ນເນາະ ເຮົາກໍມາຕັດ. ຄັນເຈົ້າບໍ່ຢາກໄດ້ໂຕມັນສຳເລັດຮູບ ໂຕເປັນປ່ອງເປັນຮູ. ໂຕເປັນປ່ອງເປັນຮູ ວ່າຊິເອົາ ເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດແຜ່ນ ໂຕເປັນປ່ອງ ເພາະວ່າຊິໃສ່ແຕ່ໝ່ອງມຸມຊື່ ໆ. ໝ່ອງມຸມ. ໝ່ອງມຸມ ໝ່ອງແຈນະ ແຈນີ້ນະ ແຈນີ້ ນີ້ ໝ່ອງນີ້. ອີຫຍັງອັນນີ້? ຮະ? ອີຫຍັງ? ໃສ? ນັ້ນເດ້. ໂຕໃດ? ນີ້ໆ ຊ່ອງລົມ. ກໍຊ່ອງລົມ. ຊ່ອງລົມເລີຍ. ເຮັດເອງເດ້ຊ່ອງລົມຫັ້ນເດ້. ເຮັດເອງຢູ່ບ້ານນີ້ ຜູ້ໃດສົນໃຈກໍສາມາດທັກຫາໄດ້. ໂດຍ. ດີຖ່າຍ. ເອົາກໍຕາຍນີ້ ເບິ່ງແມ່ນີ້. ໃຫຍ່ເນາະ. ແລ້ວກໍຊິຈັດງານດອງແລ້ວເດີ. ມື້ໃດ? ຈັກໜ່ອຍຢ້ານວ່າບໍ່ໄດ້ບອກຫັ້ນນະ. ມື້ໃດ? ຍັງ ເຫັນວ່າຈັດ ຈັດ ຈັດເລື່ອນຢູ່ຫັ້ນແຫຼະ. ບໍ່ ຕອນນັ້ນເລື່ອນ ມີວຽກຈຳເປັນ ແຕ່ວ່າຕອນນີ້ກໍກຳລັງດຳເນີນ ມື້ແລງປະຊຸມພີ່ນ້ອງມາ ຫຼັງຈາກນັ້ນກໍຈຶ່ງລະບຸວັນເວລາ ວ່າມື້ໃດມື້ໃດ. ກໍບໍ່ແມ່ນອື່ນດອກ ກໍຊ່ວງນີ້ບໍ່ຢາກໃຫ້ໄປໃສຊີ້ເນາະ. ບໍ່ມີຫຍັງກໍຢາກໃຫ້ມາຮ່ວມມັນເລີຍ. ໃຫ້ເຮັດອັນນີ້ ອີຫຍັງເນາະ ອ້າຍສູ. ເອົາ ບັດເຮັດອັນນີ້ເພດານຄືວ່າບໍ່ເປັນ? ຮະ? ກໍບໍ່ເຄີຍເດ້ ບໍ່ເຄີຍເຮັດເດ້ ກໍເລີຍວ່າມື້ນັ້ນກໍຖາມໝໍໂຈ້ ມາເບິ່ງໃຫ້ແດ່ວ່າ ມີແຕ່ຈັ່ງຊັ້ນແຫຼະ. ເຫັນວ່າຟ້າວກະຊິໄປເອົາລົດບໍ່? ຊິໄປທ່າແຕງ ໄປເອົາລົດໄປທ່າແຕງພີ່ນ້ອງ. ບ່າວຝົນຊິພາຫຼານ ແລະ ພໍ່ໝໍ ພໍ່ແມ່ເດ້. ພໍ່ແມ່ໄປສວນ ໄປສວນ. ໂອເຄ ຊັ້ນແຫຼະ ບໍ່ລົບກວນ. ໄປ. ຂອບໃຈ ຂອບໃຈ. ເດີ ແນວໃດຊິໂທຫາ. ງາມເນາະເພື່ອນ. ເອີຍ ຂອບໃຈ ຂອບໃຈ. ໄປ ໄປ ເດີນທາງປອດໄພ ມີຫຍັງກໍໂທມາໃສ່ເດີ ເຫັນບໍ່? ໂອເຄ ເອົາ ພີ່ນ້ອງເອີຍ ກໍສ່ຳວ່າລົບກວນບ່າວຝົນເພິ່ນ ພີ່ນ້ອງ ທີ່ເຫັນກໍດົນແລ້ວບໍ່ໄດ້ເຫັນທາງບ່າວຝົນເພິ່ນ ເພິ່ນໄປ ຊິແມ່ນເພິ່ນຊິໄປໂຮງໝໍ ເພິ່ນວ່າໄປທ່າແຕງນີ້ແຫຼະ ເພິ່ນໄປເອົາລົດຢູ່ສວນເພິ່ນ ແລ້ວກະເພິ່ນຊິເມືອທ່າແຕງ ພາຫຼານໄປໂຮງໝໍ ທີ່ເອີ້ນກໍເພາະວ່າຝົນຕົກ ຕອນເພິ່ນຂີ່ລົດໄປ ແລ້ວກໍໃຫ້ມາຫຼົບຝົນກ່ອນ ແລ້ວກໍດີຕິຖາມເລີຍ ຕ່າງຖາມເພດານນີ້ເລີຍ ເພາະວ່າເພິ່ນເຄີຍມີທີມງານແຕ່ກີ້ ທີມງານເຮັດເພດານ. ເອົາ ກັບມາເວົ້າເລື່ອງວຽກເຮົາເມື່ອກີ້ນີ້ ເລື່ອງຊິເສຍຄ່າໄຟພີ່ນ້ອງ. ມານີ້ ມານີ້ ມານັ່ງເບິ່ງນັ້ນ ນັ່ງ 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 ແຊະ ດຳ ເຮັດເອງໄປໂຕດ ໂຕດອ່ະ. ໂອ້ ຜູ້ບ່າວອາຍເນາະ ງົກອະ ເງົາ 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 ເງົາ. ອັນນີ້ກໍຄືລູກຊາຍຂອງອ້າຍພີ່ນ້ອງ ຜູ້ເຈົ້າຂອງໄຟ. ພໍດີບ່າວຕູນຖາມຕອນນ້ອງເພິ່ນເລີກມາແຕ່ໂຮງຮຽນເມື່ອກີ້ນີ້ ນ້ອງເພິ່ນວ່າແມ່ບໍ່ໄດ້ຢູ່ ພໍ່ບໍ່ໄດ້ຢູ່ ກະບໍ່ເປັນຫຍັງ ກະຊິໃຫ້ນຳອັນນ່າ ນຳລູກເລີຍ ພີ່ນ້ອງເອີຍ ຊິໃຫ້ນຳລູກຊາຍເລີຍ ລູກຊາຍເພິ່ນ. ເອົາ ນ້ອງບອງໃຫ້ເພິ່ນແດ່. ເພິ່ນຊິຮູ້ຢູ່ບໍ່ເນາະ ໃຫ້ກ່ຽວກັບຫຍັງນີ້? ໃຫ້ເລີຍ ໃຫ້ເພິ່ນຈັບກ່ອນຈຶ່ງເວົ້າ ຈັກໜ້ອຍຄັນເວົ້າແລ້ວຢ້ານເພິ່ນບໍ່ເອົາ. ເງິນໄປບອກພໍ່ເດີ ພໍ່ກັບແມ່ເດີ ເງິນຊ່ວຍຄ່າໄຟ ຊ່ວຍຄ່ານ້ຳຄ່າໄຟນີ້ແຫຼະ ທີ່ເຮົາໃຊ້ມາຕັ້ງແຕ່ຕອນນັ້ນມາ ຊ່ວຍຄ່ານ້ຳຄ່າໄຟທີ່ເຮົາໃຊ້ໄຟ ຕອນເລີ່ມຕົ້ນແຕ່ກີ້ກໍໃຊ້ນ້ຳເພິ່ນ ແລ້ວກໍນີ້ແຫຼະ ຕອນຕັດຫຼັງຄາໜັກໆ ກໍຕອນຕັດຫຼັງຄານີ້ແຫຼະ ຕອນຕັດຫຼັງຄານີ້ແຫຼະໜັກໆ ໃຊ້ໄຟເພິ່ນເດ້ ເອົາຈັກເຊື່ອມ ເອົາຈັກຕັດເຫຼັກມາໃສ່. ເທົ່າໃດເດືອນນີ້ ໂມຍ? 49 49 ພັນບໍ່? 49 ພັນ. ເພາະວ່າເຄີຍບອກກັບພໍ່ເພິ່ນແລ້ວວ່າ ເພາະວ່າຊ່ວງຕັດເດືອນ ຊ່ວງຕັດອັນນີ້ໝາຍຄວາມເດືອນຫຍັງເຮົາຕັດນີ້ ເດືອນ 4 ເນາະ. ໂດຍ. ເດືອນ 4 ກໍເລີຍບອກກັບພໍ່ເພິ່ນວ່າ ດຽວເດືອນນີ້ນີ້ເຮົາຊິເສຍເດີ ເຮົາຊິຈ່າຍ ເຮົາຊິຈ່າຍ ເຮົາວ່າຈະເທົ່າໃດເຮົາຊິຈ່າຍ ແນວນັ້ນແຫຼະ ຢ່າລືມໄປໃຫ້ພໍ່ເດີ ໄດ້ຍິນບໍ່? ບອກວ່າຂອງອາວ ເອົາໃຫ້ຊ່ວຍຄ່າໄຟ ຄັນຊິວ່າແນວໜຶ່ງກະບໍ່ຢາກຄື ກະຊິວ່າຊ່ວຍນີ້ແຫຼະ ອາວກັບນີ້ແຫຼະ ອາວກັບອານີ້ແຫຼະ ສອງຄົນ ເສັງເອີຍ ໄປກອຍໃກ້ໆ ນີ້ ອາວ ຢ່າໃກ້ນີ້ ບໍ່ແມ່ນໄດ້ແລ້ວໄປກິນ ຊິຖາມພໍ່ເດີ ມື້ແລງເດີ ຊິຖາມ ບໍ່ແມ່ນໄດ້ແລ້ວຊິໄປກິນທາງອື່ນເດີ. ຫຼານ ພີ່ນ້ອງ ນີ້ຄືຫຼານລູກຊາຍຂອງອ້າຍ ຮຽນຢູ່ຫ້ອງ ມ.4 ປີນີ້ ຮຽນຫ້ອງ ມ.4 ອາຍຸປະມານ 15 ນີ້ແຫຼະ 15 16. ຍ້ອນຫຍັງຈະ ຖ້າຊິວ່າ ນັ່ງ ຢ້ານພໍ່ແມ່ພີ່ນ້ອງຊິວ່າເປັນຫຍັງຫັ້ນນະ. ເອີຍ ປັກກ່ອນ ຢ້ານພໍ່ແມ່ພີ່ນ້ອງຊິວ່າເປັນຫຍັງຄືບໍ່ໃຫ້ ເປັນຫຍັງຄືບໍ່ເອົາໄປໃຫ້ຢູ່ເຮືອນນຳພໍ່ແມ່ເລີຍ. ບໍ່ຕູນຢ້ານຈັ່ງຊີ້ ຄັນເຮົາຖ້າ ມັນດີແຫຼະ ພໍ່ແມ່ເພິ່ນບໍ່ຢູ່ແລ້ວໃຫ້ນຳລູກເພິ່ນ ມັນດີແຫຼະ. ຄັນໃຫ້ນຳພໍ່ແມ່ກະຢ້ານພໍ່ແມ່ເພິ່ນບໍ່ເອົາຫັ້ນນະ. ແມ່ນ ຄັນໃຫ້ນຳພໍ່ແມ່ຢ້ານພໍ່ແມ່ເພິ່ນບໍ່ເອົາ ເພາະວ່າຍ້ອນຫຍັງບໍ່ຕູນຈະວ່າຈັ່ງຊັ້ນ ເພາະວ່າຕອນນະບໍ່ຕູນວ່າ ເດືອນໜ້າ ເດືອນນີ້ຂ້ອຍຈ່າຍເດີ ພໍດີທາງພໍ່ເພິ່ນວ່າ ໂອ້ຍ ຊິຈ່າຍອີ່ຫຍັງ ສ່ຳນີ້ຊື່ໆ ເພິ່ນວ່າ ເພິ່ນວ່າສ່ຳນີ້ຊື່ໆ ຢູ່ເຮືອນໃກ້ກັນ ອ້າຍນ້ອງກັນ ກໍຍັງຕ້ອງໄດ້ອາໄສກັນ ເພິ່ນວ່າຍັງຕ້ອງໄດ້ອາໄສກັນຍາວ ເພິ່ນວ່າ ບໍ່ແມ່ນແຕ່ຊິອາໄສແຕ່ເທື່ອໃດເທື່ອດຽວ ເພິ່ນວ່າຍັງຕ້ອງໄດ້ອາໄສຕະຫຼອດໄປນະ ເພິ່ນວ່າຈັ່ງຊັ້ນ. ບໍ່ຕູນຮູ້ດີແຫຼະ ຄັນເອົາໄປໃຫ້ຢູ່ເຮືອນ ຫຼືວ່າໄປໃຫ້ ເພິ່ນບໍ່ເອົາພີ່ນ້ອງ ເພິ່ນບໍ່ເອົາ ກໍເລີຍລັກໃຫ້ນຳລູກຊາຍເພິ່ນຊະ. ແນວໃດກໍຕາມແຕ່ ເງິນຢູ່ນຳມືລູກຊາຍແລ້ວ ລູກຊາຍໄປໃຫ້ເພິ່ນ ແນວໃດເພິ່ນກໍຕ້ອງໄດ້ເອົາພີ່ນ້ອງເນາະ. ໂອເຄພີ່ນ້ອງ ກໍສຳລັບຄລິບນີ້ ບ່າວຕູນນ້ອງບອງຈະໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກໍບໍ່ໄດ້ມີຫຍັງຫຼາຍ ກໍມີແຕ່ມາເວົ້າເລື່ອງນີ້ແຫຼະ ການດຳເນີນເລື່ອງງານດອງນີ້ແຫຼະ ແລ້ວກໍມາຈ່າຍຄ່າໄຟ ມາຊ່ວຍຄ່າໄຟໃຫ້ອ້າຍກັບເອື້ອຍເພິ່ນ. ມາຊ່ວຍຄ່າໄຟອ້າຍກັບເອື້ອຍເພິ່ນ ແລ້ວກະ ສຳລັບມື້ນີ້ ນ້ອງບອງ ບ່າວຕູນ ໄດ້ມີການເຄື່ອນໄຫວຫຍັງ ກະຊິໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ແລ້ວກະຢ່າລືມຕິດຕາມເບິ່ງນຳກັນພີ່ນ້ອງເນາະ. ໃນໜຶ່ງວັນມື້ນີ້ ນ້ອງບອງ ບ່າວຕູນເຮັດຫຍັງແດ່ພີ່ນ້ອງ ຊິໄດ້ອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນພີ່ນ້ອງ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ ສຳບາຍດີເດີພີ່ນ້ອງ. ໄປ ບາງເທື່ອກໍຊິອອກໄປໃນເມືອງພີ່ນ້ອງ. ໄປ ບາຍບາຍ.